ທັກທາຍສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ນະເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ປະມານບ່າຍ 2 ໂມງ 3 ໂມງນັ້ນລະ. ທາງພໍ່ບ້ານພະເລາະລະໄດ້ອອກມາເກັບພາບບັນຍາກາດຢູ່ທີ່ທາງເຂົ້າຖ້ຳປາຜາເດີ. ທາງເຂົ້າຖ້ຳປາຜາລະ ມັນຊິໄປທາງນີ້. ນີ້ເດ້ ມັນເປັນສາມແຍກເດີ ນີ້ເດີ. ອັນນີ້ລະມັນມາທາງທ່າແຂກພຸ້ນ. ມານີ້ລະ ເດີ ໄປນີ້ລະມັນເຂົ້າໄປຖ້ຳປາເສື່ອມປາຜາ. ອັນນີ້ລະຢູ່ທີ່ນີ້ລະຊິໄປວັດເມືອງພອນເນາະ. ວັດເມືອງພອນ ຖ້ຳພະຈັນ. ໄດ້ຍິນຂ່າວວ່າເພິ່ນຊິເຮັດທາງເນາະ ເຮັດທາງດຳປູຢາງນີ້ລະ ຕັ້ງແຕ່ທາງແວ່ເຂົ້າບ້ານໜອງປາຜານີ້ລະເນາະ ໄປຈົນຮອດວັດເມືອງພອນ. ແລ້ວກໍເລີຍມາເກັບພາບບັນຍາກາດນະ ໃຫ້ທ່ານຜູ້ຊົມຮູ້ເຫັນນະເນາະ. ເພິ່ນເຮັດຮອດຂັ້ນໃດແລ້ວເນາະ. ແຕ່ຕອນນີ້ລະເຫັນແຕ່ເພິ່ນລົງດິນ ລົງດິນແດງ ຍັງບໍ່ເຫັນເພິ່ນລົງຢາງເນາະ. ຄືຊິແມ່ນເພິ່ນເຮັດທາງແດງໄປຮອດພຸ້ນລະເນາະ. ແລ້ວເພິ່ນຈັ່ງຊິລົງຢາງ. ເອົາ ຕາມພໍ່ບ້ານໄປເລາະໄປເລີຍ. ມັນຊິເປັນແນວໃດເນາະ ຮອດຂັ້ນຕອນໃດລະ ຊິໄດ້ຊົມໃຊ້ບໍ່ ອັນນັ້ນນະ ຊ່ວງສົງການນີ້ເນາະ ຊິທັນຫຼືບໍ່ທັນ. ເອົາ ອັນນີ້ລະເສັ້ນທາງໄປທາດເມືອງພອນເດີ. ເສັ້ນທາງໄປທາດເມືອງພອນ ຫຼືວ່າໄປອັນນັ້ນ ຖ້ຳພະຈັນນັ້ນລະເນາະ. ໄປຂຸນນ້ຳໂດນກໍໄປທາງເສັ້ນນີ້ ແລ້ວໄປແຍກດຽວຢູ່ນັ້ນເດີ ຢູ່ສີ່ແຍກບ້ານນາເສເດີ. ຊື່ໄປເລີຍ ແລ້ວມັນຊິໄປບ້ານໄຊນາ ບ້ານນາໂພນດູ່ ຂຸນນ້ຳໂດນ. ອັນວ່າໄປຮອດບ້ານທອງນາຍໍນີ້ແລ້ວ ລະຊິລ້ຽວຊ້າຍ ກໍຖືວ່າໄປທາດເມືອງພອນ. ຖ້າຜູ້ໃດບໍ່ທັນໄດ້ຮູ້ໄດ້ເຫັນ ບໍ່ທັນໄດ້ມາທ່ຽວເນາະ ຕາມຮອຍພໍ່ບ້ານພາເລາະມາເດີ. ໂອ້ ໄດ້ຍິນພໍ່ບ້ານພາເລາະເວົ້າວ່າ ອຽວຫັ້ນອຽວນີ້ ວ່ານີ້ລະບອກຈຸດ ທາງເພິ່ນກໍຊິສະດວກສະບາຍແລ້ວ. ໄດ້ຍິນເພິ່ນເວົ້າວ່າ ເພິ່ນຊິເຮັດທາງປູຢາງເນາະ. ແຕ່ດຽວນີ້ກໍໄປສະດວກສະບາຍແລ້ວ ແຕ່ຍັງເປັນທາງແດງຢູ່. ຍັງເປັນທາງແດງ ຢ້ານເພິ່ນເຮັດອັນນັ້ນລະເນາະ ທາງແດງໄປຮອດແລ້ວລະ ເພິ່ນຈັ່ງຊິເຮັດລົງຢາງບາດນີ້ເນາະ ຂັ້ນຕອນທີສອງເນາະ ບໍ່ຮູ້ຈັ່ງໃດລະ. ອັນນີ້ລະທາງພໍ່ບ້ານພາເລາະນີ້ກຳລັງຊິມຸ່ງໜ້າໄປພຸ້ນລະ ທາດເມືອງພອນເນາະ. ເປັນແນວໃດລະກະໄປເບິ່ງໄປຊົມພ້ອມກັນເລີຍເນາະ. ຄັນວ່າທາງດີແລ້ວເນາະ ແລ້ວກະຈັກໜ້ອຍມັນກະມີຄວາມຈະເລີນເນາະ ທ່ານຜູ້ຊົມເນາະ. ເດ ອັນນີ້ກະເພິ່ນໄດ້ບຸກເບີກແລ້ວນະ ປຸກຮ້ານປຸກເຮືອນນະ ຕາມຖະໜົນຫົນທາງ. ຄັນວ່າທາງດີທາງສະດວກສະບາຍແລ້ວ ເພາະວ່າບາງຄົນກະບັນດາທ່ານກະມີເງິນມີທອງກໍອອກມາຊື້ດິນຊື້ດອນເນາະ. ນ້ຳໃສໄຟສະຫວ່າງ ຫົນທາງດີແລ້ວ. ນີ້ແຫຼະ ມາທ່ຽວແຖວນີ້ແຫຼະ ມັນພາບບັນຍາກາດນີ້ແຫຼະ ເຢັນດີ. ຄັນບໍ່ທັນໄດ້ຄ່ຳນີ້ກໍເຢັນແລ້ວນີ້ທ່ານຜູ້ຊົມເອີຍ ເພາະວ່າມັນມີພູມີຜາຫຼາຍ ມັນມີພູມີຜາຫຼາຍເນາະ. ວິດໜ່ວຍນັ້ນລະຕ່ຳແຕ່ໜ່ວຍນີ້ ວິດໜ່ວຍນີ້ຕ່ຳແຕ່ໜ່ວຍນັ້ນ. ອັນນີ້ລະຄືຮອດບ່ອນນີ້ເດີ ວັງນ້ຳໃສ ວັງນ້ຳໃສຍາມຝົນເດີ ມັນທ່ອງທ່ຽວໄດ້ແຕ່ລະດູຝົນ. ດຽວນີ້ລະບໍ່ມີນ້ຳແລ້ວ. ເອົາລະ ໃກ້ຊິຮອດແລ້ວລະ ກາຍວັງ ກາຍຫ້ອງນ້ຳໃສມາແລ້ວເນາະ ວັງນ້ຳໃສມາແລ້ວ. ຊິຮອດທາງແວ່ເຂົ້າບ້ານລະ ໄອ້ຫຍັງ ນານິຍົມ. ຈັກໜ້ອຍກໍຮອດທາງແວ່ບ້ານນານິຍົມເນາະ. ກາຍນານິຍົມໄປກໍພຸ້ນລະ ບ້ານນາເສ. ກ ກາຍນາເຊ ລ້ຽວຊ້າຍກໍໄປພຸ້ນລະ ບ້ານດອຍຜາແຫຼມ. ໃກ້ຊິຮອດຜາແຫຼມກໍຫັກເຂົ້າໄປຂວາມື ກໍໄປຮອດວັດເມືອງພອນເນາະ. ເດ້ ອັນນີ້ລະແມ່ນເສັ້ນທາງນີ້ເດີ ເສັ້ນທາງເຂົ້າບ້ານນານິຍົມ. ທາງດີລະເພິ່ນເຈົ້າພຸ້ນເນາະ ຂີ້ຝຸ່ນຢູ່. ໂອ້ ທາງດີລະເພິ່ນເຈົ້າເນາະ. ບໍ່ເຫັນຮຸ່ງເລີຍເດີທ່ານຜູ້ຊົມເອີຍ. ເອີຍ ຄວັນ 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 ຄວັນ. ທາງດີລະເພິ່ນກໍແລ່ນໄວເລີຍວ່າ. ນັ້ນຖາມແດ່ ເພິ່ນວ່າຊິເຮັດທາງປູຢາງບໍ? ກໍຍັງບໍ່ຮູ້ໄດ້ ໄດ້ຈັ່ງໃດ. ບໍ່ ໄດ້ຍິນຂ່າວເວົ້າວ່າເພິ່ນຊິເຮັດທາງປູຢາງ ລະມາເບິ່ງວ່າເພິ່ນເຮັດຮອດໃສແລ້ວວ່ານະ. ຍັງ ເຂົາເພິ່ນຂຸດນີ້ແຫຼະ ໄປຮອດໃສຮອດແລ້ວບໍ່ ມັນ ອັນນີ້ເພິ່ນ ເຈົ້າຄິດວ່ານີ້ໄດ໋ ຂາຍມານີ້ໄດ໋. ໂອ້ ໂດຍ ໂດຍ ຢ້ານເພິ່ນເຮັດໄປທາດເມືອງພອນເນາະ. ໂດຍ ອັນນີ້ລະມີແຕ່ພູແຕ່ຜາ ທ່ານຜູ້ຊົມເອີຍ ມາທ່ຽວຢູ່ປະເທດລາວນີ້ ອຸດົມສົມບູນ ເຕັມໄປດ້ວຍຊັບພະຍາກອນທຳມະຊາດ ພູຜາປ່າໄມ້ ອາກາດເຢັນດີ. ປູກມັນບໍ່? ດີລະ ດີລະ ເພີ່ມພູນຜະລິດຜົນ. ເອົາ ມາຮອດດົງນາປ່າຕຶບໃຫຍ່ແລ້ວທ່ານຜູ້ຊົມເອີຍ. ເພິ່ນລະນີ້ຕົ້ນໄມ້ນະ ປາດຕະ ມີແຕ່ຕົ້ນໃຫຍ່ໆເນາະ ຕົ້ນໄມ້ເປືອຍເດີ ຕົ້ນໄມ້ເປືອຍ. ອັນນີ້ນະແມ່ນດົງນາປ່າຕຶບໃຫຍ່ ຮອດອັນນັ້ນລະ ເຄິ່ງແລ້ວເນາະ ໃກ້ຊິຮອດມາຫຍັງ ອັນນັ້ນວ່າ ວັດເມືອງພອນເນາະ. ໃກ້ຮອດວັດເມືອງພອນ ແລ້ວມາຮອດນີ້ນະ ແມ່ນດົງນາປ່າຕຶບໃຫຍ່ ມີແຕ່ຫ້ອມພູຫ້ອມຜາ ແຕ່ກະທາງໄປນີ້ກະເດ້ ໄປຕາມຫ້ອມນີ້ລະນະ. ໄປນີ້ກະແມ່ນພຸ້ນລະ ໄປໃສ່ບ້ານນາເຊ ກະໃສ່ບ້ານດອຍຜາແຫຼມ ຮອດວັດເມືອງພອນເນາະ. ອັນນີ້ກະໜ້າຜາສູງຊັນ. ໂອ້ ໂທ້ ທ່ານຜູ້ຊົມເອີຍ ໂອ້ ສວຍ ສວຍງາມ. ສູງຊັນ ບໍ່ມີໃຜຂຶ້ນໄດ້ດອກເນາະ ທ່ານຜູ້ຊົມເນາະ. ຕະ ເພິ່ນລະ ສຽງລົດສຽງລາງ ເພິ່ນກຳລັງເຮັດຢູ່ ບຶ້ມບັ້ມ ບຶ້ມບັ້ມນີ້ພຸ້ນ. ຕາມໄດ້ຍິນເພິ່ນວ່າຊິເຮັດທາງປູຢາງເດີ ທາງລາດຢາງ. ແຕ່ບາງເທື່ອຢ້ານອາດຈະບໍ່ທັນເນາະ ສົງການນີ້ເນາະ. ເພາະວ່າມັນໃກ້ຊິຮອດບ້ານນາເຊແລ້ວເດີ. ໃກ້ຊິຮອດນາເຊພຸ້ນລະ. ໃກ້ຊິຮອດຜາຕົວນັ້ນລະກະແມ່ນບ້ານນາເຊ. ອັນນີ້ລະຢູ່ ອັນນີ້ລະດົງນາປ່າຕຶບໃຫຍ່ລະ ຢູ່ຫ້ອມພູຫ້ອມຜາ. ໂອ້ຍ ຜາໜ່ວຍນີ້ຈະແມ່ນເນາະ. ມັນເປັນຜາ ຄັນຊິວ່າຜາເປັນຫີນ ຫີນນ້ຳໜໍ່ກໍບໍ່ແມ່ນເນາະ ແຕ່ຕົ້ນໄມ້ຕົ້ນຕອກກໍບໍ່ມີ. ຜາໂລ້ນແຫຼະ ແຕ່ສູງ ສູງ ທ່ານຜູ້ຊົມເອີຍ. ພຸ້ນ ພຸ້ນ ເປັນຕັ້ງເທົ່າໃດເນາະ. ບໍ່ມີຕົ້ນໄມ້ຕົ້ນຕອກນະ ມີກະດຳເລັກດຳນ້ອຍ ທ່ານຜູ້ຊົມເອີຍ. ເສຍສົດງາມໆ ນີ້ວ່າເຂົາຮ້ອງວ່າຜາຕັ້ງເນາະ ຜາຕັ້ງ ຜາຕັ້ງ. ຢູ່ເທິງເພິ່ນວ່າມີຖ້ຳໃດ ຕາມຜູ້ເຖົ້າຜູ້ແກ່ຊາວບ້ານເພິ່ນເວົ້າ ແຕ່ເພິ່ນບໍ່ໄດ້ເປີດເຜີຍ ເພິ່ນຊີມປັນຟັງ ວ່າມີຖ້ຳ ຖ້ຳລະຊື່ຖ້ຳລະຖ້ຳສອຍດາວ. ລະມີເຮືອຄຳ ເພິ່ນວ່າເດີ ມີເຮືອຄຳ ມີເຮືອຄຳ. ແຕ່ຂຶ້ນໄປລະ ຖ້າຜູ້ໃດຄິດວ່າຢາກຈັບຢາກເອົາລະ ຍື່ນມືໄປລະ ອັນເປັນໄປໂລດ ເມື່ອຍ ປະເພດເມື່ອຍ ເພິ່ນເວົ້າ ລົງມາກໍບໍ່ຮອດດິນ. ອັນນັ້ນເພິ່ນລະບໍ່ເປີດເຜີຍເນາະ ຊາວບ້ານເພິ່ນບໍ່ເປີດເຜີຍ ເພິ່ນບໍ່ບອກໃຜ. ອັນນີ້ລະເພິ່ນລະຊີມໃຫ້ແຕ່ທາງພໍ່ບ້ານພະເລາະນີ້ເວົ້າ ຊີມໃຫ້ພໍ່ບ້ານພະເລາະນີ້ຟັງ. ພໍ່ບ້ານພະເລາະລະຢາກໄປສູ່ເພິ່ນຂຶ້ນໄປຖ່າຍທຳ ເພິ່ນລະບໍ່ພາໄປ. ຊາວບ້ານຫວງຫ້າມວ່າ ທ່ານຜູ້ຊົມເອີຍ. ເອົາ ອັນນີ້ເວົ້າໃຫ້ທ່ານຜູ້ຊົມຟັງເນາະ ດົນໄປບາງເທື່ອເພິ່ນກໍອາດຈະເປີດເນາະ. ຮອດສີ່ແຍກແລ້ວເດີ ຮອດສີ່ແຍກແລ້ວເດີ. ຊິໄປທາງພຸ້ນລະ ໄປບ້ານ ດອຍຜາແຫຼມເນາະ ບ້ານດອຍຜາແຫຼມ ໃສ່ທາດເມືອງພອນ ແຍກໄປມາ ຄັນມາແຕ່ທ່າແຂກລະແມ່ນ ອຽວຊ້າຍເນາະ ອຽວຊ້າຍມື ອຽວຊ້າຍມື ແລ້ວຄັນຂຶ້ນໄປທາງພີ້ບາດນີ້ເດີນະ ຂຶ້ນໄປທາງພີ້ລະມັນໄປບ້ານນາໂພນດູ ໄປທາງພີ້ບ້ານນາໂພນດູເດ້ ລົດຈັກເພິ່ນກຳລັງມາ ມາແຕ່ບ້ານນາໂພນດູໄປຂຸນນ້ຳໂດນເນາະ ອັນນີ້ກໍຄືໂຮງຮຽນເພິ່ນ ອັນນີ້ເຂົ້າມາພີ້ແລ້ວເຂົ້າໄປບ້ານນາເສເດີ ບ້ານນາເສນີ້ກໍລັດອອກໃສ່ທ່າຝຣັ່ງກະຖືກ ຄັນລົດຈັກລະພໍໄປໄດ້ຢູ່ ລົດໃຫຍ່ລະໄປບໍ່ໄດ້ເດີ ໄປຮອດແຕ່ນີ້ລະ ຮອດແຕ່ບ້ານນາເສ ອັນນີ້ລະຈຸດໃຈກາງຂອງສີ່ແຍກເດີ ເພາະບ້ານພະເລາະກໍໄດ້ ບ້ານບືນມາລະ ຍັງບໍ່ເຫັນຢູ່ລົດເພິ່ນ ອັນນັ້ນເຮັດທາງເລີຍເນາະ ຈັກເພິ່ນຊິຮອດໃສແລ້ວ ອັນນີ້ລະທາງມາເດີ ນີ້ລະ ອັນນີ້ລະມັນເປັນມາຫຍັງ ຜາຕັ້ງ ຜາຕັ້ງເພິ່ນວ່າເນາະ ເນາະ ທາງບ້ານ ພໍ່ບ້ານພະເລາະເວົ້າວ່າ ມີນັ້ນເດີ ມີມາຫຍັງ ຖ້ຳສອຍດາວເນາະ ມີເຮືອຄຳມາ ສີສຸພາໜ່ວຍນີ້ລະ ນີ້ລະເປັນອັນນີ້ລະ ສີ່ແຍກ ສີ່ແຍກນາເສ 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 ເພິ່ນຊິໄປນາໂພນດູພຸ້ນລະ ສັດອິ້ວໄປລົດເພິ່ນ ເອົາ ຕາມພໍ່ບ້ານພະເລາະໄປ ຊິໄປຮອດໃສເນາະ ຫາຢູ່ ມີນຳບໍ່ເຈົ້າ ເຄື່ອງດື່ມກຳລັງ ວ່າ M100 ຜູ້ເຖົ້າ ຜູ້ເຖົ້າລະຫາແຕ່ແນວອັນນັ້ນໄດ໋ ແນວດື່ມນັ້ນ ອັນນັ້ນໄດ໋ ຊູກຳລັງ ເປັນອັນໃດ ໄດ້ຂາຍດີຢູ່ບໍ່? ບໍ່ ຮູ້ຈັກຄວາມລາວບໍ່?